ອັດເລີຍ ອັດເລີຍບໍ່? ເອີ ຈັບເລີຍ. ແກເປັນ ເອີ ຢູ່ນີ້ແຫຼະ ອັດ. ເອົາ ມິນນີ້ ມິນນີ້ ແມ່ ເຂົ້າກອງເດີ. ພະພຸດ ພະທຳ ພະສົງກໍໄດ້ມານຳ ຂ້ອຍມີຂ້ອຍຊາ ຊ້າງມ້າງົວຄວາຍ ແກ້ວແຫວນເງິນຄຳ ເຄື່ອງຄ້ຳຂອງຄູນກໍໄດ້ມາ. ອັນຈັ່ງນີ້ຈັ່ງຊັ້ນ ເລົ່າໃຫ້ຂ້ອຍຟັງດູ ເລົ່າໃຫ້ຂ້ອຍຟັງດູ. ເສົາເຮືອນຫຼັງນີ້ຊື່ວ່າພໍ່ທ້າວບຸນໝັ້ນ ບັນໄດຊື່ວ່າທ້າວບຸນຄົງ ທາງຕົງຊື່ວ່າທ້າວອົງອາດ ແລກກາດຊື່ວ່າທ້າວບຸນລິນ ທາງເພັດຊື່ວ່າທ້າວສັດຊື່ ດັ່ງຄືສີຍົວຊື່ວ່າທ້າວຄຳແພງ ເຄື່ອງລະແນງຊື່ວ່າທ້າວອະລາໄມ ອົງໄກ່ຊື່ວ່າທ້າວບຸນໂຮມ ບ້ານລົມຊື່ວ່າທ້າວບຸນນາ ຫຼັງຄາຊື່ວ່າທ້າວກົກປ້ອງ ຍົກຂຶ້ນແລ້ວງາມອ່ອງສ່ອງ ຊື່ວ່າທ້າວບຸນໝັ້ນຂາຍຍືນ ນອນກາງຄືນກໍໃຫ້ຝັນດີມີໂຊກ ນອນກາງເວັນກໍບໍ່ມີໂລຄາມາບຽດບຽນ. ນີ້ແຫຼະເພິ່ນວ່າເຮືອນອິນພົມຕົກແຕ່ງ ເຮືອນພະຍາແຜນແບ່ງມາໃຫ້ເປັນມູນ ເພິ່ນຈຶ່ງໄດ້ຢູ່ກໍຄ້ຳຄູນມູນມັ່ງ ງົວຄວາຍອັ່ງເຕັມໂຂງ ເຂົ້າເປືອກຄູນເຕັມເລົ້າ ລ້ຽງລູກເຕົ້າໃຫ້ຢູ່ຊຸມຢູ່ເຢັນ ເຄາະກໍບໍ່ເຫັນ ເວນກໍບໍ່ມາໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ແຫຼະເພິ່ນວ່າເຮືອນເສດຖີ ເງິນຄຳເກົ້າກະບຸມ ເຮືອນຢູ່ຊຸມຢູ່ເຢັນ ເປັນພໍ່ຊິນຂອງເຈົ້າ ວາສະໜານຳສົ່ງ ເຈົ້າຈົ່ງລົງຝົນຕົກລົງໄຫຼ ໂຮມແຕ່ນາລຸ່ມແຕ່ເນາະ ເຈົ້າຈົ່ງລ່ອງທອງຄຳອັນລ້ຳຄ່າ ບຸນຫຼາຍຈຶ່ງພໍ້ ບຸນໜ້ອຍຈຶ່ງເຫັນ ເຈົ້າເອີຍ. ຄັນຊິມາຄ້ຳມາຄູນໃຫ້ລູກໃຫ້ຫຼານ ໃຫ້ມີໃຫ້ຊຸ່ມໃຫ້ເຢັນ ແລະໃຫ້ຢູ່ດີມີແຮງ ບໍ່ໃຫ້ອຶດ ບໍ່ໃຫ້ຢາກ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ທຸກ ບໍ່ໃຫ້ຍາກ ບໍ່ໃຫ້ຍາກຫຍັງຈັກແນວ ເຊີນທ່ານຂຶ້ນມາສາສະໜາ. ໄປລ້າງຕີນບ້ານປ້າ ໄປນະລູກ ໄປເສື້ອແລ້ວໄປລ້າງນະ ກະຈາຍລືມເລີຍ ຕາລະບໍ່ຕາຍ ເອົາໄວ້ຕຽງໄດ້ ບໍ່ໃຫ້ຍິງນັ້ນ. ສຽງວ່າບິນອີກແລ້ວ. ອໍ ນີ້ໄຫຼແລ້ວ. ຖ່າຍວິດີໂອ. ເຈົ້າໄປແມ່. ພໍແລ້ວ ເອົາ ລຸມແລ້ວເຂົາຢູ່ທັງອື່ນໃນຕົວ ແລ້ວພວກເຂົາເລີຍໄປບ້ານຄະນາ. ແຕ່ເຂົາບໍ່ໄປດອກ ໄປມີແຕ່ໂຕແລ້ວ ອື່ນບໍ່ເຫັນແລ້ວ ບໍ່ຢາກໄປ ໄປແລ້ວນະ ໄປ.